ນົກອີ່ຫຍັງເກາະ? ນົກແຊວກັບໂຕຈ້ອນ. ແລ້ວຄືຫຍັງຢາ. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາຢູ່ປ່າອີກແລ້ວເນາະ ຫຼັງຈາກທີ່ເຮົາບໍ່ໄດ້ເຂົ້າປ່ານານໆເລີຍ ຄືເຮົາມາຫາກິນນີ້ແຫຼະທຸກຄົນເນາະ. ຕອນນີ້ຫິວເຂົ້າແລ້ວ ເຮົາບໍ່ທັນໄດ້ຖ່າຍ ແລ້ວກໍພໍດີເຮົາຊິດັງໄຟ ແລ້ວກໍມາຖ່າຍຕອນນີ້ເລີຍ ເປີດຄລິບຕອນນີ້ເລີຍ ໄດ້ໃຫ້ທຸກຄົນໄດ້ເບິ່ງກັນ. ເຮັດຫຍັງຊະຄູ? ດັງໄຟ. ດັງໄຟ. ເຮົາມາເຮັດຫຍັງ? ມາຍິງນົກ. ມາຍິງນົກກິນເນາະ ຄືຕອນນີ້ເປັນລະດູ ແບບວ່າ ລະດູແລ້ງ ລະດູແລ້ງ ນົກກິນໝາກໄມ້ຫັ້ນນະ. ນີ້ໝາກໄມ້ໃຫ້ເຊເບິ່ງ. ທີ່ຈິງຄວາມຕັ້ງໃຈຂອງເຮົາ ເຮົາຊິມາເອົາໂຕນີ້ ເຫັນບໍ່? ມັນກິນອັນໝາກໄມ້ໂຕນີ້ ແຕ່ວ່າໂຕນີ້ ຕົ້ນນີ້ຍັງບໍ່ສຸກເທື່ອ ກໍເລີຍວ່າບໍ່ໄດ້ຊ້ຳ. ດຽວລໍຖ້າອີກປະມານ 2-3 ອາທິດຈຶ່ງສຸກ. ອັນນີ້ສາວຄູຊິດັງໄຟ ແລ້ວກໍຊິເຮັດກິນ. ເຮົາໄປມາແລ້ວແຫຼະເນາະ ທຸກຄົນເນາະ. ຫິວເຂົ້າແລ້ວ ຫິວເຂົ້າແລ້ວ. ເມື່ອກີ້ບໍ່ທັນໄດ້ຖ່າຍເທື່ອ. ໄດ້ຫຍັງມາ? ນີ້ ນົກອີ່ຫຍັງເກາະ? ນົກແຊວກັບໂຕຈ້ອນ. ໄດ້ສອງໂຕ. ປີ້ງສອງໂຕນີ້ກິນກ່ອນເນາະ. ແມ່ນ ຊິປີ້ງສອງໂຕນີ້ແຫຼະ ຊິດັງໄຟກ່ອນ. ເຫັນອັນໂຕກົບ ມີນ້ຳຢູ່ໃກ້ໆນີ້ ມີໂຕກົບເນາະ ກະໂດດເຂົ້າໄປໃນນ້ຳຢູ່. ໜ້າຈະມີ ດຽວເຮົາຊິມາຊ້ອນມື້ອື່ນມື້ຮືກ່ອນເນາະ ຄູເນາະ. ມາເກັບຫອຍແດ່ເນາະ ຫອຍເຫຼັກຈານ. ນົກແຊວ ເຫັນບໍ່? ນານໆທີກິນ ບໍ່ວ່າກັນ. ຄືລະດູນີ້ກຳລັງກຽມ ຢູ່ພີ້ຍັງບໍ່ທັນໄດ້ກ່ຽວເຂົ້າເທື່ອເນາະ. ບາງບ່ອນກໍກ່ຽວແລ້ວ ບາງບ່ອນຈົນຕີ ຄືເຮົາໄປຜົ້ງສາລີນີ້ ເຫັນເຂົາຕີເຂົ້າຕີນຳແລ້ວໝົດແລ້ວ. ຢູ່ພີ້ຍັງບໍ່ທັນໄດ້ກ່ຽວເທື່ອ ກໍເລີຍວ່າເປັນຊ່ວງທີ່ແບບວ່າພັກຜ່ອນຫັ້ນນະ ເຂົາກໍຊິຫາກິນປະມານນີ້ແຫຼະ. ເຮົາກໍເອົາແບບວ່າພໍກິນສອງຄົນຊື່ໆເນາະ ກິນແບບວ່າ ຄົນລະຕົວ ດົນໆກໍມາຫັ້ນນະ ເຮົາກໍກິນ ຂໍກິນໜ້ອຍໜຶ່ງ ບໍ່ວ່າກັນ. ເຜົາເລີຍ ເຜົາແບບນີ້ເລີຍ. ໂອ້ ນົກກຳລັງມາ. ໄດ້ຍິນສຽງຈຶຈະ ຈຶຈະ ຈຶຈະເລີຍ. ປົກກະຕິເຂົາເຜົາຈົນເອົາກິນແລ້ວເດ້. ບໍ່ໃສ່ເກືອນີ້. ແລ້ວກໍຄ່ອຍຈ້ຳເກືອເອົາ. ເຜົາແລ້ວກໍແບບວ່າ ໃຫ້ແບບວ່າບໍ່ຕ້ອງລົກຂົນມັນນະນະ. ເຜົາເລີຍ ເຂົາຈະກິນແບບນັ້ນ. ຄົນອັນແບບວ່າຢູ່ພີ້ເນາະ ເຂົາແບບວ່າໂລະປາຫັ້ນນະ ໃສ່ປາ. ແລ້ວກໍບໍ່ກຽມແມ່ນຫຍັງເລີຍ ຄືເຫັນເຂົາເຮັດລາຍການແມ່ນຫຍັງ ເອົາຊີວິດລອດໃນປ່າແມ່ນຫຍັງ ຈະເຮົາເຮັດຊິວໆ ອັນນັ້ນນະ. ຂອງເຮົານີ້ແບບວ່າອັນນັ້ນໂພດເນາະ ກຽມຫຼາຍໆຢ່າງໂພດ. ຄືຖ້າວ່າຊາວບ້ານຫັ້ນນະ ຊາວບ້ານເຂົາມານີ້ບໍ່ກຽມແມ່ນຫຍັງເລີຍ ຄືຄົນປ່າແທ້ໆເນາະ ເຂົາເຮັດນະ. ຄືຄັ້ງໜຶ່ງເຄີຍພາສາວຄູໄປນອນປ່າ ຝົນຕົກນ້ຳເຕັມ ເຂົາຍັງນອນໄດ້. ເຂົາບໍ່ໄດ້ກຽມຫຍັງມາເລີຍ ບໍ່ກຽມຫຍັງເລີຍ ເຂົາເຮັດ. ດຽວກິນເຂົ້າອີ່ມແລ້ວຈຶ່ງໄປໂລະຕໍ່ ຈັກເອົາຈັກໂຕສອງໂຕອີກ ໄປກິນບ້ານ. ນ້ຳໃສໆ. ດຽວເຮົາຊິມາຊ້ອນກົບ ກົບພູເຂົາ. ເອີ ພຸ້ນລະ. ນ້ຳໃສ ມີອັນນັ້ນ ບໍ່ມີອັນ ເອີ ນີ້ ສັດເອີຍ. ນ້ຳໃສໆ ນ້ຳໃສແຮງ. ພຽງໂຕນ້ອຍໆ ແຕ່ວ່າມັນກໍແບບວ່າມັນຫອມນະ ສັດປ່າເນາະ ຄູເນາະ. ມັນຫອມ ແລ້ວກໍມັນແບບວ່າ ມີລົດຊາດ ລົດຊາດ ແຊບ. ສອງໂຕເທົ່ານີ້ກໍອີ່ມ ສອງຄົນ ຊິວໆ ກິນນ້ອຍໆເອົາ. ກິນນ້ອຍໆເອົາ ເຮົາບໍ່ຕ້ອງບຽດບຽນທຳມະຊາດເກີນໄປ. ບັນຍາກາດມັນໄດ້ນີ້ຫວ່າ. ໂຫ ຫອມເລີຍ. ເບິ່ງ ຫອມມາເຖິງນີ້ເລີຍ. ອູ້ ເປັນຕາແຊບ ໄໝ້ໝົດລະຫົວ. ໄປ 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 ກິນ ກິນ ເດີ ກິນເຂົ້ານຳກັນເດີ. ມີຫຍັງກິນເດ້? ມີມະເຂືອພວງ. ມາພັກຜ່ອນຊິວ ໆ ນີ້ ສອງຄົນ ສອງຄົນ. ເອົາ ໝາກກ້ວຍເຮົາຍັງບໍ່ອອກມາ. ເອີ ມີໝາກກ້ວຍເນາະ. ນີ້ຂອງປ້າ. ໂອ້ ເມື່ອກີ້ຫິວເຂົ້ານີ້ ຖ້າຢູ່ລືມອັນນີ້. ກິນອັນນີ້ກໍອີ່ມແລ້ວນີ້. ນີ້ ອຸ້ຍ ຫອມສຸດ. ອັນນີ້ແມ່ນນົກ ນົກແຊວ. ດົມເອົາຊະ ບໍ່ຕ້ອງກິນ. ອັນນີ້ເອົາໃຫ້ອ້າຍກິນຄົນດຽວກໍໄດ້. ນີ້ ແຕ່ວ່າຊິລອງຊິມເບິ່ງ. ກະແຕ ກະແຕ ກະແຕ. ມາ ກິນເຂົ້ານຳກັນເດີທຸກຄົນ. ບັນຍາກາດຊິວໆ. ມື້ນີ້ຕັ້ງໃຈມາກິນເຂົ້າຢູ່ນີ້ ຫຼັງຈາກບໍ່ໄດ້ກິນເຂົ້າຢູ່ປ່າດົນໆ. ຄືກິນເຂົ້າຢູ່ປ່ານີ້ບໍ່ຄືກິນຢູ່ເຮືອນໃດ ມັນຈະແຊບ ແບບວ່າ ແຄ້ນຄໍແລ້ວກໍແຊບ ແຊບຈົນບໍ່ຮູ້ຊິເວົ້ານະ ບໍ່ຮູ້ຊິບັນຍາຍເລີຍ ແຊບ ແຊບ. ເອົາ ໃຫ້ກິນຄຳໜຶ່ງ. ບໍ່ລືມອັນນີ້ຫວາ? ຄືວ່າມັນບໍ່ແຂງ ບໍ່ແຂງ. ຫຍັງ? ມັນບໍ່ແຂງ ມັນຄືບໍ່ແຂງ. ມັນຄືກັນ ງານຢູ່ຊະ ຄືດອກຊະ ຄືອະ ແລ້ວຄືຢາ ຄືຢາ. ອັນຢູ່ ຢາ ຢາເບຍ. ສົມເຮົານີ້ນະ. ເອົາເທົ່ານີ້ແມ່ລະ. ງາມມາເມື່ອນັ້ນແມ່. ມາແລ້ວແມ່ພອນເນາະ. ຮະ ຊິເຊື່ອ ມາຊິຍາກ ມາຢ້ຽມເອົາ. ຊິໝົດເດີ ຊິຍາກ. ມັນຈະຊິຍາກຢ່າງນີ້ ຊິເດີ. ເນາະ. ມັນຊິເດີ ເອົາແນ່ເດີ ເອົາລະນີ້. ໂອ້ ຕອນນີ້ເຮົາກໍກິນເຂົ້າອີ່ມແລ້ວ ແລ້ວກໍເຮົາຊິໄປ ມື້ນີ້ກໍສຸ່ມດັກຍິງນົກອີກ ຕົ້ນອັນນັ້ນ ຕົ້ນນີ້ຍັງບໍ່ສຸກເທື່ອ. ຕາມແຜນຂອງເຮົາຄືເຮົາຊິມາເອົາໂຕນີ້ ຊິມາຍິງຢູ່ຕົ້ນນີ້ ແຕ່ວ່າໝາກໄມ້ຍັງບໍ່ສຸກເທື່ອເນາະ ຕ້ອງໄປພຸ້ນ ເຫັນມັນກິນຕົ້ນນັ້ນ. ແລ້ວເຈີກັນ ສັກຄູ່ໄປກ່ອນລະ. ຄືທຸກຄົນເນາະ ເມື່ອກີ້ເຮົາບໍ່ສາມາດສັງເກດໄດ້ວ່າມັນເປັນຕົ້ນຫຍັງ ແຕ່ວ່າເຮົາພໍມາຮອດຈຸດໃກ້ໆແລ້ວ ຈະເປັນຕົ້ນໄຮເນາະ ນົກມາກິນໝາກໄຮນະ ແລ້ວກໍຄ່ອນຂ້າງສູງ ຄ່ອນຂ້າງສູງ ໜ້າຈະຍິງບໍ່ເຖິງ. ເພາະສະນັ້ນວິທີການແກ້ໄຂກໍຄືເຮົາຊິລອງຂຶ້ນໄປ ຊິລອງທົດລອງຂຶ້ນໄປ ແລ້ວກໍຊິໄປເຝົ້າຢູ່ຫັ້ນເນາະ. ດຽວເຮົາຍິງຕົກມາແລ້ວ ຊິໃຫ້ສາວຄູເກັບຢູ່ລຸ່ມນີ້ເດີ ສາວຄູເນາະ. ດຽວລຸ້ນນຳກັນວ່າຊິໄດ້ບໍ່. ບາງທີຖ້າວ່າເຮົາຂຶ້ນໄປຢ້ານມັນບໍ່ມາເນາະ. ດຽວລຸ້ນນຳກັນທຸກຄົນ. ຕົ້ນໄຮ ຕົ້ນໄຮ ນີ້ ບັກໃຫຍ່. ເອົາມາໃຫ້ເລີຍ. ໂຕຫຍັງສາວຄູນີ້? ໄມ່ຮູ້ ຄືໂຕເຫັບ. ຫື? ຄືໂຕເຫັບຢູ່ໝານະ ເຫັບໂຕຄວາຍຕິບໍ? ບໍ່ແມ່ນຫວາ? ບໍ່ແມ່ນ. ອຸ້ຍ ໂອ້ ໂຕນີ້ກິນໄດ້ເດ້ ໂຕນີ້ກິນໄດ້ເດ້. ໂອ້ ໂອ້ ທຸກຄົນສັງເກດເຫັນແມ່ນຫຍັງບໍ່ເນາະໃນນີ້? ນີ້ ສັງເກດເບິ່ງດີໆ ມັນຈະຄ້າຍຄືໃບໄມ້ທີ່ສຸດເລີຍ. ມັນຈະເປັນມະແລງໄມ້ຊະນິດໜຶ່ງ ເຫັນບໍ່? ອາລູ ນຶກວ່າມັນເປັນໃບໄມ້ເດ້ ທີ່ຈິງບໍ່ແມ່ນເດີ. ຄິດວ່າມັນສູນພັນໄປແລ້ວ ຍັງມີຢູ່ເລີຍນີ້. ໂຕນີ້ຄ່ອນຂ້າງຫາຍາກແລ້ວ. ສັງເກດເບິ່ງລັກສະນະທ່າທາງທຸກຢ່າງຄືໃບໄມ້ໝົດເລີຍ. ນີ້ຄືການພັງຕົວທີ່ດີທີ່ສຸດຂອງມັນ. ນີ້ ຫາກໍເຫັນເດີນີ້ ຄິດວ່າມັນສູນພັນແລ້ວ ຢ່າງທີ່ບອກໄປເນາະ ຫາຍາກແລ້ວໂຕນີ້. ຖ້າເປັນຊະນິດນ້ອຍນີ້ມີຢູ່ ເຮົາບໍ່ແນ່ໃຈວ່າຊື່ທາງວິທະຍາສາດເຂົາເອີ້ນຈັ່ງໃດ ແຕ່ວ່າບ້ານເຮົາເອີ້ນວ່າແມງມ້າ. ນີ້ ມັນເປັນອັນ ຄືໂຕ ໃບໄມ້ ຄືໃບໄມ້ເລີຍ. ທຳອິດຄິດວ່າເປັນໃບໄມ້ເດ້ນີ້. ພືດທີ່ແບບວ່າ ພືດມະແລງທີ່ແບບວ່າພັງຕົວໄດ້ງ່າຍທີ່ສຸດເລີຍ. ຖ້າບໍ່ສັງເກດດີໆ ເຮົາບໍ່ຮູ້. ເອີຍ ເບິ່ງ ຖ້າບໍ່ສັງເກດດີໆເນາະ ເຮົາຊິບໍ່ຮູ້ວ່າມັນເປັນອັນສັດນະ. ນີ້ ໂອ້ຍ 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 ໄປໃສລະ? ນີ້ ພີ່ ໂອ້ ສວຍງາມ. ຫາຍາກແລ້ວເດີໂຕນີ້. ໂອ້ ເນາະ ຄ່ອນຂ້າງຫາຍາກນີ້. ສັງເກດທ່າທາງໃບ ຂາມັນ ມີຫຍັງທຸກຢ່າງຄືໃບໄມ້ໝົດ. ໂອ້ຍ ຈົນນ້ຳລາຍຟູໝົດເລີຍ. ກິນເກືອ ບໍ່ມີເກືອ ບໍ່ມີເກືອ. ເຮີ້ຍ ເຮີ້ຍ ເຮີ້ຍ. ເຈັບຫາ ເຈັບຫາ. ໂອ້ ງົວຊາວບ້ານຫຼາຍໆ ເຫັນໄໝ ເຂົາຍັງມາຫາເກືອໄດ໋ນີ້. ຢ່າເດີ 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 ຢ້ານໄດ໋. ນີ້ ເຍອະແຍະ. ຕອນນີ້ຊິກັບບ້ານກັນແລ້ວ. ກິນຫຍັງ? ໝາກກ້ວຍ. ຄືຕັ້ງໃຈມາກິນເຂົ້າປ່າ ມາກິນເຂົ້າປ່າເນາະ. ແມ່ນ. ເອົານົກນ້ອຍຈັກໂຕສອງໂຕແລ້ວກໍມາກິນ. ນີ້ ອັນນີ້ກໍຊິໄດ້ກັບແລ້ວ. ຄືເມື່ອກີ້ເຮົາຂຶ້ນໄປກົກໄຮກະບໍ່ໄດ້ເນາະ. ບໍ່ໄດ້ເລີຍ. ບໍ່ໄດ້ກິນສອງໂຕ ຖືວ່າໂຊກດີ. ດຽວມື້ອື່ນ ມື້ຮືເຮົາຊິໄປຈັບກົບຈັບປາກັນເດີ ຈັບກົບພູເຂົາ ເພາະວ່າຊ່ວງນີ້ເປັນຊ່ວງທີ່ແຫ້ງແລ້ວເນາະ ນ້ຳເລີ່ມແຫ້ງແລ້ວ ເຮົາຊິໄປຈັບກັນ. ດຽວຕິດຕາມເລື້ອຍໆໄປເດີທຸກຄົນ. ສະບາຍດີ.